ສະບາຍດີອີກເທື່ອໜຶ່ງເນາະ. ມື້ນີ້ເຮົາຊິມາເວົ້າເລື່ອງການເອີ້ນເຄື່ອງມືຕ່າງໆ ຫຼືວ່າ extension ທີ່ວ່າຢູ່ໃນ ArcGIS ນີ້ ເພາະວ່າ ArcGIS ນີ້ມັນມີຄຳສັ່ງຫຼາຍໆຄຳສັ່ງທີ່ວ່າເວລາເຮົາລົງແລ້ວ ເຮົາບໍ່ເຫັນປຸ່ມຄຳສັ່ງນັ້ນເນາະ ຫຼືວ່າມັນໄປຢູ່ໃສ ເຮົາຕ້ອງເອີ້ນບັນດາຄຳສັ່ງນັ້ນຂຶ້ນມາ ຫຼືວ່າ extension ນັ້ນຂຶ້ນມາ ມາໃຊ້ ແລ້ວແຕ່ກໍລະນີເນາະ. ຖ້າວ່າເຮົາຊິເອົາຄຳສັ່ງທັງໝົດມາໃສ່ຢູ່ໃນໜ້າຈໍນີ້ນະ ມັນຈະເປັນການຮົກໜ້າຈໍໂພດເນາະ ແລ້ວກໍມັນມີຫຼາຍເຄື່ອງມື ມັນເປັນໄປບໍ່ໄດ້ຊິເອົາເຄື່ອງມືທັງໝົດມາໃສ່ໜ້າຈໍນີ້. ເພາະຊັ້ນ ຖ້າທ່ານຢາກເອົາ extension ຕ່າງໆມາໃຊ້ເນາະ ກໍຄືເຂົ້າໄປຄລິກເມົາເບື້ອງຂວາຢູ່ບ່ອນແຖບສີເທົານີ້ ແລ້ວກໍເຂົ້າໄປ Customize ແມ່ນບໍ່? ຫຼືມັນເຫັນໂຕເລືອກຢູ່ນີ້ແລ້ວ ເຮົາຈະເອີ້ນຄຳສັ່ງເຫຼົ່ານັ້ນມາໃສ່. ຕົວຢ່າງ ເຮົາຢາກໄດ້ Spatial Analyst ມັນຂຶ້ນມາ ແມ່ນບໍ່? ມັນຈະມີຄຳສັ່ງຂຶ້ນມາ ແລ້ວເຮົາກໍດຶງມາວາງໃສ່ບ່ອນທີ່ວ່າມັນເໝາະສົມຂອງເຮົາເນາະ. ຫຼືວ່າສ່ວນຫຼາຍເຄື່ອງມືຄຳວ່າແຕ້ມນີ້ນະ Drawing ນີ້ມັນຈະບໍ່ອອກມາເນາະ ຫຼືວ່າ Edit ຈັ່ງຊີ້ເນາະ. ເຮົາຄລິກເມົາເບື້ອງຂວາໃສ່ບ່ອນແຖບສີເທົາ ແລ້ວກໍເຂົ້າວ່າ Editor ເຫັນບໍ່? ໂຕນີ້ເຮົາເລືອກເອົາມາ ເຫັນບໍ່? ມັນຈະມີຄຳສັ່ງອອກມາແລ້ວ ເຮົາກໍໄປກົດເມົາໃສ່ແຖບສີເທົານີ້ ແລ້ວກໍດຶງຂຶ້ນມາໄວ້ ເຫັນບໍ່? ບ່ອນທີ່ເຮົາໃຊ້ເນາະ. ອັນນີ້ຄືກັນ ຕົວຢ່າງວ່າເຮົາຊິເອົາໂຕຄຳສັ່ງ Draw ທີ່ເຮົາໃຊ້ເລື້ອຍໆເນາະ ຂຶ້ນມາ ເຫັນບໍ່? Draw ຄຳວ່າ ເຫັນບໍ່? ເຮົາກໍຕິກໃສ່ ມັນຈະອອກມາເນາະ. ນີ້ ເວລາອອກມາ ບາງອັນເຮົາກໍຕ້ອງເອົາໄປໃສ່ເທິງຫຼາຍ ເຮົາກໍເອົາມາໃສ່ລຸ່ມກໍໄດ້ ຄືກໍລະນີນີ້ ເຫັນບໍ່? ເອົາມາໃສ່ລຸ່ມ ຫຼືໃສ່ທາງເທິງ ແລ້ວແຕ່ໃຜມັກສະດວກເນາະ ເຫັນບໍ່? ເອົາຕົວຢ່າງວ່າຊິເອົາຄຳວ່າ Layout ມາໃສ່ເນາະ ເຫັນບໍ່? ກຸ່ມຂໍ້ມູນ ກຸ່ມປຸ່ມທີ່ເຮົາໃຊ້ເນາະ ເຫັນບໍ່? ແລ້ວມີອີກທາງໜຶ່ງທີ່ເຮົາຈະເລືອກໃຊ້ ຖ້າວ່າເຮົາຮູ້ຄຳສັ່ງນັ້ນ ວິທີງ່າຍໆກໍຄືເຂົ້າໄປ search ຊອກຄຳສັ່ງ. ຕົວຢ່າງວ່າ ເຮົາຊິຊອກຄຳວ່າ Graphic Tool Feature ເນາະ. ຖ້າວ່າເຮົາຮູ້ຄຳສັ່ງເນາະ ເຮົາກໍໄປພິມ ແລ້ວກໍໄປຄຳວ່າ search ເນາະ ມັນຈະມີຄຳສັ່ງເລີຍ ເຫັນບໍ່? ເຮົາຢາກເຮັດກ່ຽວກັບຫຍັງ ຄຳສັ່ງມັນຈະອອກມາ. ຫຼືວ່າເຮົາຊິບອກວ່າ ເຮົາຊິຊອກຄຳວ່າ Layer to Polygon ຕົວຢ່າງເນາະ. ອັນນີ້ແມ່ນຄຳສັ່ງທີ່ເຮົາຢາກປ່ຽນຈາກຄຳວ່າ Layer ໄປຫາ ເຫັນບໍ່? Polygon ຕ່າງໆເນາະ ຫຼືວ່າ Feature ຫາ Polygon ຕົວຢ່າງຊັ້ນເນາະ Line ຫາ Polygon ຕົວຢ່າງເນາະ. ອັນນີ້ເຮົາຈະ search ແລ້ວເຮົາກໍ ເຫັນບໍ່? ອັນນີ້ Feature to Line ຈະມີ Feature to Polygon ເຫັນບໍ່? ເຮົາຢາກໃຊ້ ເຮົາກໍເອີ້ນຄຳສັ່ງນີ້ຂຶ້ນມາ ແລ້ວກໍໃຊ້ໄດ້ເລີຍເນາະ. ອັນນີ້ແມ່ນວິທີການງ່າຍໆໃນການເລືອກຊອກຄຳສັ່ງເນາະ.